ນີ້ພີ່ນ້ອງປ້ອງປາຍມາທຳບຸນສ່ວນບຸນກຸສົນໃຫ້ຜູ້ທີ່ລ່ວງລັບໄປແລ້ວ. ທຳບຸນນີ້ໃຄທຳກໍໃຄໄດ້. ເພື່ອສ່ວນບຸນກຸສົນໃຫ້ກັບເຈົ້າກຳນາຍເວນ ເຈົ້າບຸນນາຍຄຸນ ປູ່ຍ່າຕາຍາຍທີ່ສືບທອດກັນມາ ເອີ້ນວ່າອຸທິດໃຫ້ອົງສຳມາສຳພຸດທະເຈົ້າ. ເປັນໄວ້ກໍເປັນເດືອນສາມອອກມາກໍບໍ່ເຫິງບໍ່ນານ ຍັງຕໍ່ອອກມາເປັນເດືອນສີ່ອອກມາໄປແຮງໄວ. ໂອ້ ຊິຮອດບຸນບາດເດ້ວ່າຊັ້ນ. ບາງຄົນກໍດີໃຈ ບາງຄົນກໍອຸກໃຈ ຢ້ານເສຍເງິນຫຼາຍ ລູກຈະໄປກິນເບຍວ່າຊັ້ນ ອຸກໃຈໄປຖ້າ. ຕົວສ່ວນເພິ່ນກໍດີໃຈຢູ່ ເພິ່ນວ່າ ອັນລະວົງມານີ້ຕິ ຍັງມາເສີມໜ້ອຍເພິ່ນຫຼາຍປານໃດວ່າຊັ້ນ. ມັນຂໍແສນໜຶ່ງ ມັນກໍບໍ່ເອົາເດ້ ໃຫ້ແສນໜຶ່ງ ມັນກໍເລີຍ 500,000 ເມືອ ຢ່າເອົາກະລະໜຶ່ງ ສອງສາມແສນ ກໍເລີຍເປັນຄວາມອຸກໃຈເນາະ. ຈັ່ງໃດກໍເອົາບຸນໄປຝາກເດີພີ່ນ້ອງປ້ອງປາຍ. ອະນຸໂມທະນາດ້ວຍພີ່ນ້ອງ ອະນຸໂມທະນາດ້ວຍ ກໍອຸທິດສ່ວນບຸນກຸສົນໃຫ້ກັບເຈົ້າກຳນາຍເວນ ເຈົ້າບຸນນາຍຄຸນ ຜູ້ທີ່ລ່ວງລັບໄປແລ້ວ ສືບຕໍ່ກັນໄປ. ສະບາຍດີພີ່ນ້ອງ.